ສະບາຍດີທຸກຄົນ, ຢູ່ສະວີເດັນເນາະ ຈະຄ່ອນຂ້າງບໍ່ມີແສງແດດເລີຍ, ໂດຍສະເພາະລະດູໜາວ. ເປັນເລື່ອງປົກກະຕິເລີຍໃນແຕ່ລະມື້ທີ່ເຮົາຈະບໍ່ມີໂອກາດເຫັນຕາເວັນເລີຍ. ມື້ນີ້ກໍຖືວ່າຄ່ອນຂ້າງອາກາດດີ, ແດດອອກເລັກນ້ອຍ, ເລີຍເຫັນຄົນອອກມາຍ່າງຫຼິ້ນຕາມມາໃນເມືອງ. ຂ້ອຍກໍເຊັ່ນດຽວກັນເນາະ, ເຖິງແມ່ນອາກາດຈະໜາວ, ມື້ນີ້ປະມານ1 ອົງສາ, ຂ້ອຍກໍຕ້ອງໄດ້ຫາໂອກາດຊອກມາຍ່າງຫຼິ້ນຈັກໜ້ອຍໜຶ່ງ. ຂ້ອຍເລີຍຢາກຖືໂອກາດເກັບພາບຕົວເມືອງມາໃຫ້ທຸກຄົນໄດ້ເບິ່ງເລັກນ້ອຍ. ມື້ນີ້ມີແສງແດດ ກໍຮູ້ສຶກວ່າໃນຕົວເມືອງກໍມີຊີວິດຊີວາ ແລ້ວກໍສົດໃສຂຶ້ນຫຼາຍເຕີບ. ຫຼັງຈາກຍ່າງດົນເຕີບກໍຮູ້ສຶກໜາວເນາະ, ເລີຍຢາກກິນຫຍັງຮ້ອນໆ, ກໍເລີຍມາຮ້ານອາຫານຫວຽດນາມ. ກໍຈະມີເມນູຫຼາຍໆຢ່າງໃຫ້ເລືອກເນາະ, ສຳລັບຂ້ອຍກໍບໍ່ຄິດຫຼາຍ, ແມ່ນຈະສັ່ງເຝີເລີຍເນາະ, ຢາກກິນເຝີຄືຢູ່ບ້ານເຮົາ. ອັນນີ້ບັນຍາກາດໃນຮ້ານ ຈະມີຊາ ກາເຟ ຂະໜົມໃຫ້ເຮົາເສີບເອງ. ອາຫານກໍມາແລ້ວເນາະ, ຂອງພໍ່ມີລິນກໍເປັນອາຫານຫວຽດນາມເປັນເຊັດປົນກັນຫຼາຍຢ່າງ, ສ່ວນຂ້ອຍກໍເປັນເຝີຮ້ອນໆ ແຕ່ວ່າໜ້າຕາກໍຈະຕ່າງຈາກເຝີບ້ານເຮົາໜ້ອຍໜຶ່ງເນາະ. ເຝີຢູ່ນີ້ສ່ວນຫຼາຍລາວຈະປັບໃຫ້ຖືກລົດຊາດກັບຄົນທີ່ຢູ່ນີ້ຫຼາຍກວ່າ. ກ່ອນອອກມາກໍສັ່ງຊາໄຂ່ມຸກເນາະ ເພື່ອໃຫ້ໄດ້ບັນຍາກາດແບບກິນຢູ່ລາວ. ເມື່ອກິນອີ່ມແລ້ວ ຂ້ອຍກໍຊິພາທຸກຄົນມາຍ່າງເລາະເບິ່ງບັນຍາກາດເມືອງຕໍ່ອີກ. ຕອນນີ້ແສງແດດກໍເລີ່ມຈະບໍ່ແຮງປານໃດແລ້ວ, ແຕ່ຮູ້ສຶກວ່າອາກາດກໍຍັງສົດຊື່ນຢູ່. ມື້ນີ້ກໍເຫັນຫຼາຍໆຄົນເນາະ ອອກມາຍ່າງກັບສັດລ້ຽງ ແລ້ວກໍຍ່າງຫຼິ້ນນັ້ນແຫຼະ, ບາງຄົນກໍຍ່າງແຕ່ຫ້ອງການບໍ ຫຼືວ່າຍ່າງໄປຫາໝູ່. ເພາະມື້ນີ້ກໍຍັງເປັນມື້ເຮັດວຽກຢູ່ ກະຄົນກໍຈະຍ່າງຢູ່ກະບໍ່ຫຼາຍເນາະ. ອັນນີ້ກໍແມ່ນໜຶ່ງໃນບັນດາຂົວຂ້າມແມ່ນ້ຳ, ເປັນແມ່ນ້ຳທີ່ຜ່ານເມືອງທີ່ຂ້ອຍຢູ່ນີ້ແຫຼະ. ປົກກະຕິເນາະ ທຸກຄັ້ງທີ່ຂ້ອຍຍ່າງຜ່ານແມ່ນ້ຳໂຕນີ້ ສ່ວນຫຼາຍແລ້ວຈະເຫັນຄົນມາຊິດເບັດ, ແຕ່ມື້ນີ້ຮູ້ສຶກວ່າບໍ່ເຫັນຈັກຄົນເລີຍ, ຫຼືເປັນນຳບໍ່ແມ່ນວັນເສົາວັນທິດແດ່ບໍ ຄົນເລີຍບໍ່ອອກມາຫຼາຍ. ນອກຈາກນີ້ເນາະ ກໍມີພໍ່ແມ່ທີ່ພາລູກມາຍ່າງຄືເຮົາເຫັນນີ້ແຫຼະ, ເຂົາກໍຈະໃສ່ລໍ້ຍູ້ມາເນາະ. ຂ້ອຍເອງກໍຄິດວ່າເມື່ອມີລິນອອກມາກໍຕ້ອງໄດ້ພາລາວອອກມາຍ່າງຄືກັນ. ເພາະອາກາດທີ່ສົດຊື່ນຂ້າງນອກ ແລະ ແສງແດດ ຈະຊ່ວຍໃຫ້ລາວມີພູມຄຸ້ມກັນທີ່ດີຂຶ້ນ. ຖ້າເປັນຍາມໜາວກໍຕ້ອງໄດ້ອອກມາຍ່າງ, ແຕ່ວ່າຍ່າງໃນໄລຍະສັ້ນໆເນາະ. ຫຼັກໆແລ້ວກໍຕ້ອງມີການກະກຽມເຄື່ອງທີ່ເໝາະສົມນັ້ນແຫຼະ ເພື່ອໃຫ້ຮ່າງກາຍຍັງອົບອຸ່ນຢູ່. ຫວັງວ່າທຸກຄົນຈະມັກການພາທົ່ວເມືອງສັ້ນໆໃນຄລິບນີ້. ແລ້ວເຈີກັນໃໝ່ໃນຄລິບໜ້າ. ບາຍບາຍ.